ສະບາຍດີພໍ່. ອັນນີ້ ອັນຖົງ ຢູ່ທາງຫຼັງເດີ. ຊື້ໝາກມ່ວງເພິ່ນ 200,000 ກີບ ມາປັນພີ່ປັນນ້ອງກິນ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບທີ່ບ່າວບຸນນຳຢາກໃຫ້ທຸກຄົນໄດ້ເຫັນບ່າວຄຳນ້ອຍກ່ອນທີ່ວ່າຈະເມົາ. ມື້ນີ້ສົດໆ ໃສ່ ໄປໃສລະ? ໃຫ້ເລີຍເນາະ. ແຕ່ວ່າຕອນນີ້ບໍ່ໄດ້ກິນເຫຼົ້າ ແຕ່ວ່າຜູ້ກ່ຽວໄປຊື້ເຫຼົ້າມາແລ້ວພີ່ນ້ອງເອີຍ. ຈະເບິ່ງຕົວຈິງເລີຍວ່າຈະເປັນແບບໃດເນາະ. ໂອ້ຍ ນີ້ພີ່ນ້ອງເອີຍເນາະ. ຢ່າ ບອກລູກແດ່ ຢ່າກິນເຫຼົ້າຫຼາຍ ກິນຫຼາຍມັນເມົາ. ເນີ ໄປຕື່ມແລ້ວ. ເນີ ໄປ ປາດເພິ່ນໝົດ ໃສ່ເຫຼົ້າ. ຊື້ເມຍ. ເຫຼົ້າຢູ່ທາງໜ້າ ໃສ່ ໂອ້ ໂອ້ ຖືວ່າ ເບິ່ງ ພໍກິນໜ້ອຍໜຶ່ງແລ້ວ. ຖືວ່າຕອນນີ້ລິດເຫຼົ້າບໍ່ຂຶ້ນແທ້ເນາະ. ເບິ່ງຕົວຈິງພີ່ນ້ອງເອີຍເດີ ບັດເພິ່ນຊິເມົາເດີ. ພໍຫ້າມກໍຫ້າມບໍ່ໄດ້. ໄດ້ເງິນແຕ່ໃສມາຊື້ນະ? ໂອ້ ເຮົາເອົາຢູ່ອັນອີ່ພໍ່ຫັ້ນນະ. ພໍ່ຫວານ? ພໍ່ຫວານ. ໄປຂໍເຂົາ? ວ່າກິນນຳກັນນະ. ຢ່າ ຖ້າເບິ່ງກັນເດີ ຕອນນີ້ຖືວ່າບໍ່ເມົາເທື່ອເນາະ ຫາກໍກິນເມື່ອກີ້ນີ້. ບັດນີ້ພີ່ນ້ອງເອີຍ ບັດນີ້ລົງໄປເຄິ່ງໜຶ່ງແລ້ວພີ່ນ້ອງເອີຍ. ແບບວ່າຢາກໃຫ້ເບິ່ງແບບສົດໆເລີຍພີ່ນ້ອງເອີຍ. ເນຍ ຍັງວ່າກິນຫຼາຍເອົາແທ້ ເອົາວ່າກິນເຫຼົ້ານີ້ ຫຶ? ກິນໜ້ອຍໜຶ່ງ. ກິນສອງຈອກ ນີ້ເຊົາສີ່ຈອກ ເຊົາເຈັດ ເຊົາດີ ເຊົາແລ້ວ. ເອົາໃຫ້ອັນພໍກິນແດ່. ລອງເບິ່ງເດີ ວ່າຊິເມົາເດີ. ຢ່າ ຕອນນີ້ບໍ່ເມົາເດີ ຕອນນີ້ນະ ບໍ່ເມົາເທື່ອເນາະ ແຕ່ວ່າກິນໄປໝົດຫຼາຍແລ້ວພີ່ນ້ອງເອີຍ ພຸ້ນ. ມາໄວ້ ກິນເດີ. ນີ້ ຈັກປອກແດ່. ແລ້ວອັນນີ້ ອັນນ້ອງກິນໝົດແມ່ນບໍ່? ນີ້ກິນເບິດ ນີ້ບ່ອນເທິງນີ້ເຮົາກິນເບິດສ່ຳນີ້ນີ້. ເທິງນີ້ກິນໄວ້ອັນ ເບິ່ງແບບສົດໆ ພີ່ນ້ອງເອີຍ ລະຫວ່າງທີ່ວ່າ ລິດເຫຼົ້າຍັງບໍ່ຂຶ້ນ ເບິ່ງນຳກັນແບບບໍ່ພັບສາຍຕາເດີພີ່ນ້ອງເດີ. ອັນຄືນນີ້ ອັນນີ້ເມົາຕາເມົາຫຼັງເບິດແລ້ວ. ເນີ ຕອນນີ້ຍັງສົດໆຢູ່ເດ້ ຕອນນີ້ພີ່ນ້ອງເອີຍ ຍັງເປັນປົກກະຕິເນາະ. ຈັ່ງໃດ? ລູກສາວໄປເລືອກເຄື່ອງບໍ່? ອັນຈອມ ໄປໃສລະ? ລູກໄປເລືອກເຄື່ອງລະ. ເອົາ ເອົາຈອກຫັ້ນແຫຼະ ຈອກຫັ້ນນະ. ລີບໍ່ກິນເລີຍແຫຼະເນາະ. ສາວລີບໍ່ກິນເຫຼົ້າເລີຍເດ້ພີ່ນ້ອງເອີຍ. ຖ້າເບິ່ງ ລິດເຫຼົ້າຂຶ້ນຈະເປັນຈັ່ງໃດ? ບ່າວບຸນນຳກໍບໍ່ເຄີຍເຫັນ ແບບວ່າເຫັນແຕ່ເມົາມາພີ່ນ້ອງເອີຍ. ແຕ່ວ່າຕອນນີ້ ນັ່ງເລີຍ ກິນນຳພໍ່ເຖົ້າ. ກິນນຳພໍ່ເຖົ້າເກົ່າ. ເກົ່າເນາະ. ກິນພໍ່ເຖົ້າເກົ່າ. ກິນພໍ່ເຖົ້າເກົ່າ. ພໍ່ເຖົ້າເກົ່າ. ເລີ່ມຊິເຢັນແລ້ວເດ້ພີ່ນ້ອງ ບາດນີ້ ເບິ່ງບັດລິດເຫຼົ້າຊິຂຶ້ນເດີ. ແຕ່ຕອນນີ້ນີ້ ແຕ່ວ່າກິນມາກ່ອນແລ້ວພີ່ນ້ອງເອີຍ ແຕ່ວ່າບໍ່ເມົາເທື່ອດຽວນີ້. ບໍ່ແມ່ນສົ່ງເສີມພີ່ນ້ອງ ແຕ່ແນວໃດເຂົາກໍກິນເນາະ ເຄີຍເນາະ. ແນວໃດເຂົາກໍກິນ. ວ້າຍ ພຸ້ນນະ ປາດເທີ ພຸ້ນນະແມ່ເອີຍ. ເຮີ້ຍ ແມ່ເຫັນມາລະ. ແມ່ກໍໜ້າຈະເປັນຫ່ວງ ແມ່ກໍຢາກກິນນີ້ວ່າຊັ້ນ. ກິນບໍ່ແມ່? ກິນ ກິນເປົ່າຫຼັກ. ມັນຮ້ອງວ່າເຈັບຫົວ. ເຈັບຫົວ. ຜູ້ໃດກໍສົ່ງນະ. ສົ່ງແທ້ບໍ່ໃຫ້ກິນເດີ ບໍ່ໃຫ້ກິນເດີ ຢ້ານມັນຕິດເຫຼົ້າເດີ ບໍ່ໃຫ້ກິນເດີ. ບໍ່ໃຫ້ກິນ. ບໍ່ໃຫ້ກິນ. ເອົາຕິດຢາຫັ້ນ ເອົາໃຫ້ກິນ ເຈັບຫົວກໍເອົາໃຫ້ກິນ. ໂທ້ ເອົາໄປເອົາມາແລ້ວແມ່ແລ່ນມາໃສ່ຊ້ຳ. ຢ່າຖິ້ມແມ່ ເສຍດາຍ. ໂອ້ ຊື້ມາເປັນເງິນເປັນຄຳ. ເສຍດາຍ ໜ້ອຍໜຶ່ງ. ເຮົາກິນເບິດ. ແມ່ທາມີ ແມ່ທາມີ. ອໍ ໂທ້ ຈະຫ້າມລູກກໍຫ້າມບໍ່ໄດ້ພີ່ນ້ອງເອີຍ ແມ່ກໍຢາກກິນ. ໂອ້ຍ ຍອມເລີຍນ້ອງ ມາເບິ່ງແມ່ ຄິດວ່າແມ່ຊິແລ່ນມາຫາ ບັດສຸດທ້າຍແມ່ແລ່ນມາກິນນຳຊ້ຳ. ປາດໂທ້ ລູກເຈົ້າໄປເຫັນຂີ່ມ້າລົດເຫັນບໍ່? ເຫັນ ລູກໂຕເຈົ້າໄປ ອັນອີຕິກນະ ໄປຊື້ຢາສູບ ໄປເອົາຢາສູບ ຢາສູບແດ່ ໝ້ຽງແດ່ ກັບອັນນັ້ນຍັງຮູ້ ເຮົາກໍບໍ່ຮູ້ແຫຼະ. ໂອ້ຍ ແມ່ກິນບໍ່ໄດ້ດອກ ນະ ແມ່ກິນບໍ່ໄດ້ ກິນໄປແລ້ວເນາະ ແມ່ກິນບໍ່ໄດ້ ແມ່ກິນໄປແລ້ວ. ຕາໂທ້ ພີ່ນ້ອງເອີຍ ເຮົາກິນຢູ່ຫັ້ນປອກໜຶ່ງ ເຮົານີ້ເຮົາກິນ ມາພີ່ນ້ອງ ມື້ນີ້ຊິໃຫ້ທຸກຄົນໄດ້ເຫັນນຳກັນເລີຍວ່າ ລະຫວ່າງທີ່ບໍ່ເມົາແລ້ວມາກິນເຫຼົ້າແລ້ວມັນຊິຂຶ້ນ ມັນຊິເປັນແບບໃດ ເລີ່ມຕົ້ນແນວໃດ? ວ່າແຫຼະ ເບິ່ງສົ່ງເສີມພີ່ນ້ອງ ແນວໃດເຮົາກໍຫ້າມບໍ່ໄດ້ ຫ້າມເຂົາຫຼາຍກໍບາບພີ່ນ້ອງ. ແລ້ວກໍຫຼິ້ນອັນໝົດ ແລ້ວກໍຖາກເອົາ ຖາກເອົາ. ເຮີ້ຍ ອັນນັ້ນນ້ຳລາຍເປັນສາຍແນວນັ້ນ. ໃຫ້ສາວລີກິນຈັກຈອກໜຶ່ງໄດ້ຫວາ? ເອົາ ບໍ່ກິນແຫຼະ ນາ ຂີ້ຖີ່ ບໍ່ກິນແຫຼະ. ພໍ່ຫັ້ນ ຜູ້ຄົນມີຫຼາຍ ມີເງິນຫຼາຍແຫຼະ. ຜູ້ໃດເງິນຫຼາຍ? ນີ້ ຜູ້ຄົນນະ. ຜູ້ໃດເກາະ? ຜູ້ຊາຍອັນແຕະຫັ້ນແຫຼະ. ຜູ້ຊາຍແຕະ. ປາດ ເຄີຍ ຄຳນ້ອຍວ່ານ້ອງມີເງິນຫຼາຍເດ້. ແລ້ວເອົາລູກເຂີຍອັນນີ້ກໍເອີ້ນວ່າໄປກິນນຳຜົວຫັ້ນ. ແມ່ນ ໂອ້ ຖືກຕ້ອງເນາະ. ເລີ່ມລະພີ່ນ້ອງເອີຍເນາະ. ໂອ້ ເປັນແນວນີ້ເນາະ ອາການເນາະ. ເຫັນເບິ່ງກັນແບບຈະໆເລີຍພີ່ນ້ອງເອີຍ. ອ້າຍຊົງບໍ່ຮຽນກິນເດີນ້ອງເດີ ອ້າຍຊົງບໍ່ຕ້ອງກິນເດີນ້ອງເດີ. ບໍ່ກິນເລີຍ ເຈັບຫົວກໍບອກນຳເອື້ອຍ. ນ້ອງເຈັບຫົວນະ ບໍ່ເຈັບຕິ? ບໍ່ເຈັບຫົວຕິ? ນອນຫຼັບຊື່ໆ. ກິນນຳໝູ່ກັນແຫຼະໜ້ອຍໜຶ່ງ. ຢ່າຮຽນກິນເດີນ້ອງເດີ. ຄັນກິນອາດຊິພາກິນ ກິນເບຍກິນຫຍັງເອົາເນາະ. ແນ່ ຖິ້ມອີກແລ້ວ. ລາວບໍ່ກິນ ກິນນຳເອື້ອຍຫັ້ນນະ ພໍ່ຫັ້ນນະ ພໍ່ກຸນຫັ້ນນະ. ແນວໃດກໍກິນ ຂ້ຽວກິນ ຂ້ຽວກິນ ຂ້ຽວເມົາ. ໄປກິນມັນໝົດເລີຍນະ ກິນໝົດເລີຍ. ປາຫັ້ນຜູ້ໜຶ່ງ ອ້າຍກໍເອົາໄປຖິ້ມຕື່ມ. ແທ້. ປະເລີຍນີ້ ນີ້ ລູກໄປເອົາຕື່ມ ມາເຊື່ອຕື່ມ. ບໍ່ ເອົາໄປຖິ້ມໂອ ໄປເຊື່ອງໂອ. ໄປເຊື່ອງໂອ. ໄປເຊື່ອງບໍ່ໄດ້ນະ ມັນຂີ້ຫັ້ນແຫຼະ. ຊອກອັນທ່ອນຕັດໄມ້ຫຶ່ງ. ຂີ້ບໍ່ໄດ້. ກິນຫຍັງໜ້ອຍໜຶ່ງ ກິນຊ່ຳນີ້ກໍພວກຖິ້ມ. ບໍ່ ບໍ່ຖິ້ມ. ໂອ້ ເສຍດາຍນັ້ນບໍ່ໄດ້. ເສຍດາຍ ເພາະບໍ່ເຮັດ. ກິນຫຍັງກໍຈັກຖອກ. ບໍ່ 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 ເຮັດຊັ້ນນັ້ນບໍ່ໄດ້. ເຮົາໄປຖອກຖິ້ມ ຍາມນີ້ກໍຖອກຖິ້ມ ຍາມນັ້ນກໍຖອກຖິ້ມ ມັນໝົດຫຼາຍ. ໂອ້ ເສຍດາຍ ເຮົາຊື້ເປັນເງິນເດ້. ໂອ້ຍ ອັນນັ້ນມັນຄົນອັນບໍ່ດີ. ເຮົາກິນເຫຼົ້າແລ້ວເຮົາໄປຖິ້ມ ມັນເສຍ ມັນເສຍຂອງເຮົາ. ກິນໝົດ ກິນໝົດ ບໍ່ໄດ້ຫຍັງ. ກິນຫຍັງໜ້ອຍໜຶ່ງກໍກິນໂລດ. ຈະໄດ້ເຫັນບໍ່ເນາະ ອາການເມົານີ້. ໂອ້ຍ ຢ່າຟ້າວສູບເດີ ບໍ່ຟ້າວສູບ ຟ້າວເດີ ກິນເບຍກ່ອນ ກິນເຫຼົ້າກ່ອນ. ເອີ ມັນຜິດຮີດຜິດຄອງລະ. ອັນນີ້ຄັນແມ່ນຢູທູບເຫັນກໍຊິວ່າກິນນ້ຳຊັ້ນແຫຼະພີ່ນ້ອງ ເພາະມັນເປັນນ້ຳໃສໆເນາະ. ກິນເລີຍ ກິນເພາະ ເອົາ ຍົກເລີຍ ຍົກເລີຍ. ຍົກເລີຍ ຍົກເລີຍ. ຢາກເຫັນອາການນີ້ນະ ແນວໃດເຂົາກໍກິນ ພີ່ນ້ອງ ຈະຫ້າມໄດ້ເນາະ. ກິນໝົດເນາະ ວ່າສ້າງແລ້ວ ນະ. ບໍ່ມີສ້າງຫຍັງ. ເລີ່ມສ້າງອີກແລ້ວ. ໃສ່ສ້າງຢູ່ໃສ? ບໍ່ມີແມ່ນບໍ່? ກໍບອກຊິວ່າຊິສ້າງ ສ້າງ. ເຮົາຍິນແລ້ວ ເຮົາບອກ ມັນບໍ່ ເຮົາບໍ່ບອກ ເຮົາມິດມິນ. ເອີຍ ເຄເທົ່ານັ້ນ ໂອ້ ເອີ ແນ່ ເລີ່ມເຄເທົ່ານັ້ນອີກແລ້ວ. ເອົາ ໄອ້ຄຳນ້ອຍກິນບັດນີ້ນະ. ເອີ ກິນ ກິນໝົດ. ເອີ ໝົດເລີຍ ເອົາໝົດເລີຍ ເອົາຍໍເລີຍ. ແຕ່ເຮົາກິນແຕ່ຊ້ຳອັນໜຶ່ງ ຈອກໜຶ່ງກໍພໍແລ້ວ ກິນບໍ່ຫຼາຍ ຢ້ານເມົາ. ເອົາເລີຍ ໝົດເລີຍ ກຶກເລີຍ. ແນວໃດກໍຊິເມົາພີ່ນ້ອງເອີຍ ບໍ່ແມ່ນສົ່ງເສີມພີ່ນ້ອງ ຢາກເຫັນເດນີ້ນະ. ແຕ່ວ່າ ໂຫ ເພີ່ມຕິກໆເດ້. ອໍໂທ້ ເອົາເລີຍ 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 ກິນເລີຍ ກິນເລີຍ. ໝົດລະພີ່ນ້ອງເອີຍ ບາດນີ້. ບໍ່ແມ່ນສົ່ງເສີມພີ່ນ້ອງເອີຍ ແຕ່ວ່າເພາະວ່າເຂົາເຈົ້າ ເຮົາຊິຫ້າມກໍຫ້າມບໍ່ໄດ້ເດ້ເນາະ ເຄີຍເນາະ. ເຂົາເຈົ້າໄປເອົາເອງ ເຮົາຫ້າມນີ້ ໂອ້ ເຂົາຄຽດເຮົາ ມື້ໜຶ່ງ ມາລຸຍະຍະອີກແຫຼະ. ເອົາ ກິນເລີຍ ກິນເລີຍ ກິນນ້ຳເລີຍ. ກິນຫຼາຍ ກິນເຫຼົ້າຫຼາຍມັນເປັນໄອແດ່. ກິນໜ້ອຍໜຶ່ງ ສອງຈອກ ຈອກໜຶ່ງພໍລະ ກິນຫຼາຍເປັນໄອ. ອັນເປັນໄອນີ້ກິນໝົດນະ. ຢາກເຫັນຄືກັນນະພີ່ນ້ອງເອີຍ ເພາະວ່າມັນເປັນແນວໃດ ອັນເວລາຄຳນ້ອຍເລີ່ມຕົ້ນມີອາການເມົາຫັ້ນນະ. ມິກິ ມິກິ ໂອ້ ລູກຈອມ ເຈ້ຍນ້ອງແລ້ວນີ້. ເອີ ກິນເລີຍ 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 ກິນມັນໄວ ເອີຍ ກິນໄວ ຢາກເຫັນຫຍັງ. ເອົາ ແມ່ຍ່າແປ້ງແມ່. ໝົດເລີຍ ມາເລີຍ ມາເລີຍ ຊິມຜູ້ໜຶ່ງມັນໂລຖິ້ມແຫຼະ. ຟ້າວກິນຟ້າວເມົາ ຟ້າວເວົ້າໃຫຍ່. ເອີຍ ກິນແຕ່ຈົ່ງໄວ້ແດ່. ແໝ ຈົ່ງໄວ້ຫຍັງ ມັນກໍເສຍຫັ້ນນະ. ເອີ ໝົດແຕ່ປອກດຽວນີ້ຕິ. ຢ່າເອົາໄປເອົາຕື່ມເດີ. ໄປເອົາຕື່ມເດີ. ແລ້ວເຮົາທຳລຳໄຍມັນບໍ່ມີ. ບໍ່ມີ ແທ້ເຕບໍ່ມີເງິນ. ໄປເງິນກໍ ເຕບໍ່ມີເງິນຊື່ໆ. ວ່າມີທີ່ບັນເຕີໃຫ້ມີ 2000 ແນະ 2000 ກີບ. ເຮົາອີພໍ່ຫັ້ນແຫຼະ. ແມ່ເຖົ້າມີ ແມ່ເຖົ້າມີຫົວໄຫ້ນະ. ເອີຍ ຈະໄດ້ແມ່ເຖົ້າມີ ໄປເຂົ້າໂຮງຮຽນມາແລ້ວເນີ. ເອີ ພີ່ນ້ອງເອີຍ ມີຄວາມສຸກກັບຄວາມຊາດເນາະ ລູກ ຄືເຂົ້າໂຮງຮຽນເນາະ. ເອີ ເອົາ ກິນໝົດເລີຍ ກິນໝົດເລີຍ. ໄປກິນໄໝ ເຮົາຄ້າງຄໍດິ. ນາຍ ຄ້າງຫຍັງກໍ ເອົາມາເລີຍ ນັ້ນແຫຼະ. ເອີ ເຂົາເອົານ້ຳກິນ ກິນລົງແລ້ວຄ່ອຍກິນ. ພໍ່ເຖົ້າເກົ່າເຢັນນ້ຳໃຫ້ກິນບັດນີ້. ສາທຸ. ກິນເຫຼົ້າໝົດແລ້ວ ແລ້ວ. ແຍ່ຫັ້ນ. ຮູ້ວ່າມັນກິນຍາກກໍພາກັນກິນເຫຼົ້າເນາະ. ກືນບໍ່ລົງຈົນເອົານ້ຳໃສ່ ກໍຍັງພາກັນກືນ. ເອີ ກືນບໍ່ລົງ. ກືນໝົດເລີຍ ແນວໃດກໍຊິໝົດວະ ໝົດເລີຍ. ເອົາ ຊ່ຳນີ້ກໍໝົດນີ້ແຫຼະ. ເອີ ໝົດເລີຍ ເອົາ ແລ້ວກໍນອນ. ເອີ ໝົດແລ້ວກໍໄປນອນເນາະ ໄປ ນອນແລ້ວກໍອົມມຽງກັນນອນ. ເອີ ໂອ້ຍ ໄປອົມມຽງ ອົມມຽງນອນບໍ່ຫຼັບ. ບໍ່ ມື້ອື່ນນີ້ລຸກໄປອັນ ນອນແຕ່ບັນເທິງພຸ້ນນີ້. ເອີ ໄດ້ ໄດ້ ໄດ້. ລຸກຟັນໃຫ້ອັນ ບໍ່ແມ່ນຟັນຫຍ້າ ຫຍ້າບ່ອນລຸ່ມຫັ້ນ. ແລ້ວລ້ຽງເປັດເນາະ. ເອີ ລຸກລ້ຽງໄດ້ເປັດ. ໄກ່ເອົາຫຼາຍ ເອົາໄກ່ບໍ່ເອົາ ມັນບິນ ນີ້ເດ້. ໄກ່ລ້ຽງຢູ່ລຸ່ມ ເປັດລ້ຽງເທິງເນາະ. ລ້ຽງແຫຼະ ຄາກກິນໂລດ. ຄາກກິນ ບໍ່ມີກິນກໍຄາກກິນ ອັນຫຼາຍໂຕກໍຄາກກິນໂຕໜຶ່ງເນາະ. ໂທ ພໍ່ນີ້ມີກໍ ເລີ່ມອີກແລ້ວ. ເອີ ບ່ອນເຕີພຸ້ນ ບ່ອນເຕີພຸ້ນ ເອົາມາໝົດແລ້ວກໍກອງໄວ້ນີ້. ກິນໝົດເລີຍ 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 ຄຽວໄປນອນ. ຟັນຫຍ້າລະ ລ້ຽງຫຼາຍໆລະ ເອົາຊີດີແດ່ ເອົາໜັງຟີຟາແດ່ ຟີຟານີ້ຈັ່ງວ່າເອົາແລ້ວ. ເອີ ເພາະບໍ່ໄດ້ແປງມາເຮືອ ແປງມັນເພິ່ງພຸ້ນ ດຶງມາ ລາກມາ ດຶງມາ ດຶງມາ ມາເປິພຸ້ນ ຊາຍມາຕໍ່ນີ້. ອັນນັ້ນກໍໄດ້ ໃນກະໝໍ້ເດ້ ເຊີຫັ້ນດຶງມາ. ບ່ອນລຸ່ມນີ້ກໍໄດ້ ດຶງມາຊີ້ແລ້ວກໍດຶງໄປຫັ້ນກໍໄດ້. ໂອ້ ສະຫຼາດຂະໜາດເນາະ. ແລ້ວຈີນຫັ້ນເຂົາກໍບອກວ່າ ເຮັດເຮືອນດີໆແລ້ວ ແລ້ວກໍເອົາຊາຍ ນະ ເອົາໝົດເລີຍ ໝົດເລີຍ ຍັງໜ້ອຍໜຶ່ງ ໝົດເລີຍ. ນີ້ກໍຕໍ່ມານີ້ ດຶງມາ ໝົດແລ້ວ ໝົດແລ້ວ. ຍັງ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ກິນໝົດ. ບາດນີ້ໝົດແລ້ວເນາະ. ລໍຟັງອາການພີ່ນ້ອງບາດນີ້. ອີກ 5 ນາທີອອກລິດພີ່ນ້ອງ. ເຮບໍ່ລິດ ເຮບໍ່ອອກລິດ. ຢາກ່ອນ ອອກຢາ ກິນຢາ ອັນສູບຢາແລ້ວຈຶ່ງອອກລິດບໍ່? ໝົດແລ້ວ ນ້ຳນະ ນ້ຳ. ໄປມາຜູ້ນີ້ຊິເມົາກ່ອນ. ປະໄວ້ນີ້ ຂໍອາຍຮຽນເອົາ. ເອົາ ຢ່າເຮັດນະ ໂດຍ ຕ້ອງໄປມ້ຽນໃດ ໄປມ້ຽນກະຕ່າຂີ້ເຫຍື້ອດີໆ ກິນແລ້ວທີ່ມັນສັ່ນໃສ່ມັນອວຍ. ກິນເຫຼົ້າຫຼາຍນີ້ ຫຼາຍມັນເຊາະເຊາະຊະນີ້. ນ່າ ຍັງຮູ້ອີກໃດ ກິນເຫຼົ້າຫຼາຍມັນເຊາະເຊາະຊະອີກ. ລາວສີຟ້າຫັ້ນ ມີເປັນຝົນຕົກບໍ່ໄດ້ຟັນເຮືອ. ໄປທາງໃດວະ? ເອົາພາໄປທາງເດີ. ເອົາພາຫັ້ນໄປທາງເປະບັນລຸມ ບັນປັດຕຶບຫັ້ນ ທາງຄືນ. ແລ້ວໝົດແລ້ວກະແດດຈູດ. ແມ່ນແຫຼະ ຈູດໄມ້ແລ້ວກະເອົາເປັດ ຕໍ່ນ້ຳໃສ່ຫັ້ນ ເອົາເປັດປ່ອຍໂລດ. ປ່ອຍແລ້ວຂ້າກິນ. ບໍ່ຂ້າແຫຼະປະຫັ້ນ. ກິນຫຼາຍກໍກິນ ກິນໄຂ່ພ້ອມ. ເອົາຫຼາຍກໍຂ້າກິນໂຕໜຶ່ງ. ສາມໂຕ ເຈັດໂຕ ແລ້ວປ່ອຍໄວ້ສາມໂຕ ຫຼາຍໂຕ. ອີ່ພໍ່ມາກໍຂ້າກິນໂຕໜຶ່ງ. ອີ່ພໍ່ບໍ່ມາກໍແລ້ວ. ໂອ້ ແມ່ເຖົ້າມີ ແມ່ເຖົ້າແພດເນາະ. ເອີຍ ເອີຍ. ເອົາເກືອເດ້ ເອົາເກືອ. ໂອ້ ສັ້ນໄດ້ເມຍມາແຕ່ໃສ? ມັນນະກອງນີ້ແຫຼະ. ໂອ້ ເອົາເມຍມາອົມມຽງ ຢາ ເອົາເກືອມາອົມມຽງນີ້ ນີ້ເຫາະ. ເກືອນີ້ຢູ່ນຳແປະ ນຳຜົວເຮັດ ຜົວເຮົາເຮັດ. ໂອ້ ຢູ່ລຸ່ມພຸ້ນ. ໂອ້ ເລີ ມີຜົວຜູ້ນີ້ກໍໝັ່ນເນາະ ໜຶ້ງເຂົ້າແຕ່ງກິນເກັ່ງເນາະ. ຕົວເອງນີ້ນະ ຢ່າຂາດຫຼາຍ ໂອ້ ລ້າງໜ້າກິນເຂົ້າອະ. ຢ່າຂີ້ຫຼາຍກໍລ້າງໜ້າກິນເຂົ້າເດີ. ໂອ້ ຂາດໂພດ ນັ້ນນີ້ນະ ເຂົ້າກຣານ ນັ້ນນີ້ນະ. ເອົ້າ ຫຼີກຜູ້ໜຶ່ງຍັງເຈີຜູ້ໜຶ່ງຢູ່ ສູບຢານີ້ກໍໄດ້. ດຽວເອົາຊີດີຫັ້ນ ດຽວຊື້ ບອກອີ່ພໍ່ໄປຊື້ເອົາຊີດີຫັ້ນ ປະຫັ້ນ. ໂອ້ ຄືຊິມີເງິນຫຼາຍແທ້ວ່ານີ້. ປະຫັ້ນ ລູກຊິເຮັດຕູບເຮັດນາ. ນານະ ເອົາ ພໍ່ໄປຊື້ເອົາເປັດປະຫັ້ນ ເອົາໝີ່ ເອົາໄຂ່ໄກ່ກັບປອງປາ ອັນນີ້ອັນນັ້ນ ອອງກັບລົດ ລົດເຊື້ອອັນຫຍັງ ປອງຢູ່ເທິງຄືແນ່. ໂອ້ ເທິງຫັ້ນແຫຼະ. ລູກບໍ່ມີເງິນ. ໂອ້ ພີ່ນ້ອງເອີຍເນາະ ເອົາບັນຍາກາດ ລູກແລ້ວ ເຮົາບອກບັນສິບພັນຫັ້ນວ່າຊິ ເຮົາບອກນີ້ຊີ້ແລ້ວ ເຮົາເອົາຊີດີປະຫັ້ນ ແລ້ວເຮົາຟັນໃຫ້ນັ້ນໝົດ ແລ້ວເຮົາໄປປ່າ ເຮົາບອກອີ່ພໍ່ຫັ້ນ ເຮົາຊິໄປອອກໄປປ່າຫັ້ນແລ້ວ ເຮົາຈະໄປກວາດຫັ້ນ ເຮົາຊອກເບິ່ງນັ້ນ ຕັດຂຶ້ນຍອດບຸນ ອອກມານີ້ເລີຍ. ຕັດຍອດບຸນຫັ້ນ. ເອີຍ ຍອດບຸນແທ້ບໍ່ມີລະ ນີ້ກໍເປະສະໜາມນີ້ ມີໂອ້ ບັກຫຼາຍ ທີ່ເປະບ້ານນີ້ ບໍ່ມີ. ພີ່ນ້ອງເອີຍ ຄືຊິບໍ່ເມົາເທື່ອ ຄລິບນີ້ນະ ພີ່ນ້ອງເອີຍເນາະ ເບິ່ງແລ້ວຄືຊິບໍ່ໄດ້ເລື່ອງເທື່ອ. ອ່ະ ຄລິບນີ້ເມື່ອຍໄປຊື່ແລ້ວພີ່ນ້ອງເອີຍ ນັ່ງຖ້າກໍບໍ່ເມົາຈັກເທື່ອ. ໂອ້ຍ ຢາກເຫັນແທ້. ເອົາເບິ່ງ ຕິດຕາມຄລິບຕໍ່ໄປເດີພີ່ນ້ອງເດີ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ເມື່ອຍເນາະ ເມື່ອຍຈັບກ້ອງພີ່ນ້ອງເອີຍ ບໍ່ເມົາເທື່ອ. ລໍລຸ້ນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.